ລຽບຮ້ອຍ ລຽບຮ້ອຍທຸກຄົນ. ນີ້ ໂຕແລກຂອງໄກ່ເຮົານະ ນີ້ ຜູ້ໃຫຍ່ເລີຍທຸກຄົນເອີຍ ນີ້. ເອົາເລີຍ ເອົາກັບໄປຍັງ ເມັດທຸບເລີຍ ຄັນຮຽງ ບໍ່ ຄັນຈະຊິເມືອຫັ້ນ. ສະບາຍດີທຸກຄົນ ສະບາຍດີຕອນແລງນະທຸກຄົນ. ຕອນນີ້ກໍໄດ້ 2 ທຸ່ມແລ້ວເນາະ ຕອນນີ້. ເອົາ ຫຼັງຈາກເຮົາໃສ່ມອງກາງມອງແລ້ວ ແລ້ວເຮົາກໍພາຍເຮືອຂຶ້ນມາວ່າຊິກິນກະໂພກກາເຟ ບໍ່ໄດ້ກິນຊ້ຳທຸກຄົນເອີຍເນາະ. ນຳບັກທອກໃຫຍ່ຢ່າງໜຶ່ງນີ້ ໂອ້ ນາຍພານຄິດວ່າຄວາຍນະ ຖ້າບໍ່ຄິດວ່າຄວາຍ ນາຍພານຍິງ ຖືວ່າລຽບຮ້ອຍແລ້ວທຸກຄົນເອີຍ. ເຫັນຕາມັນ ຕາມັນຫ່າງອີ່ຫຼີ ຫ່າງສ່ຳກັບຕາຄວາຍນະ ຄວາຍນ້ອຍນະ ຕາມັນເນາະ. ຄວາມມັນຫ່າງ ຄວາມມັນໃຫຍ່ວ່າຊະ ໝູນີ້ ໃຫຍ່ອີ່ຫຼີໝູໂຕນີ້ທຸກຄົນເອີຍ. ບັດນີ້ເຮົາກະຊິພາຍເຮືອກັບຄືນທຸກຄົນເອີຍ. ນີ້ ໂອ້ ພາຍເຮືອຈົນເມື່ອຍ ວ່າຊິໄດ້ທັບບັກທອກໃຫຍ່ກໍບໍ່ໄດ້ທັບຊ້ຳທຸກຄົນເອີຍ. ໄປບັດນີ້ກັບ. ເດືອນຄືຊິລົງແລ້ວເນາະ ເດືອນຄືຊິລົງແລ້ວ. ໂອ້ຍ ກໍໝູບໍ່ໄດ້ທັບ ຍົກໃສ່ທັງສອງເທື່ອ ຍົກ ຕາມັນໃຫຍ່ໂພດ ເທິງຕາໃຫຍ່ ເທິງຕາຫ່າງ. ນຶກວ່າເປັນອີແດງພຸ້ນແຫຼະ ມາກກວ່າ ຕາຂຽວລຸ່ມໆ. ໂອ້ຍ ກະວ່າໄປທັບຫັ້ນ ສອງຄານຫັ້ນ ເອົາບໍ່ຢາກຂຶ້ນ ໝູໂຕນີ້ ໃຫຍ່ໂພດອີ່ຫຼີ. ທີແລກວ່າຊິສັ່ນມອງນະ ແລ້ວກະຢາມມອງເນາະ ກະເລີຍບໍ່ໄດ້ຢາມບັດນີ້. ທີມງານເຮົາເຈັບແຂ້ວແຮງຫຼາຍທຸກຄົນເອີຍ ເພິ່ນວ່າບໍ່ໄຫວ ກະເລີຍເມືອທັບເຮົາພຸ້ນແຫຼະບາດນີ້ ກັບເມືອທັບເຮົາຄືເກົ່າເນາະ ກະຫາກິນຢາພະລົມພະລາພຸ້ນແຫຼະ. ໂອ້ຍ ປາໄວ້ນີ້ບໍ່ແມ່ນພາຍ ໂອ້ຍ ດຶງຂຶ້ນແດ່ຕິລຸງຂານ. ໂອ້ຍ ໂອ້ ຖືຫຍັງເຈົ້າ? ໄປຫຍັງ? ໂອ້ ຂຶ້ນຄ່ອຍ ຂຶ້ນຄ່ອຍບາດນີ້. ໂອ້ ເພື່ອຊິຮອດທັບເຮົາກໍໄກເຕີບເດ້. ໂອ້ ນັ່ງພາຍເຮືອປວດເບິດຂາ ພາຍໄປພາຍມາ ພາຍກໍຈົນຊິບໍ່ໄປ. ຕອນນີ້ເຮົາກະມາຮອດທັບເປັນທີ່ລຽບຮ້ອຍທຸກຄົນເອີຍເນາະ. ນີ້ ໝູກະເອົາຂຶ້ນຮ້ານ ເຕັມຮ້ານເລີຍທຸກຄົນ ກະດູກມັນນີ້ເນາະ. ສ່ວນຊີ້ນມັນນີ້ກະຫຼາຍເຕີບເດ້ ຊີ້ນມັນນີ້. ໂອ້ ຫຼາຍດີ ໝູແມ່ໂຕນີ້ ຊີ້ນ ຄືວ່າ ໂອ້ຍ ມີແຕ່ຊີ້ນງາມໆເລີຍວ່າ. ໂອ້ ນີ້ ປາກະ ໂອ້ ຫຼາຍເຕີບເລີຍ. ໂຕນີ້ໃສ່ມັນ ໂຕນີ້ ໂອ້ ໜັງມັນເຮົາກໍຍ່າງເອົາເລີຍ ໜັງ ເຮັດແບບຍ່າງເລີຍເນາະ. ໜັງຕິດຊີ້ນ ຊີ້ນຕິດໜັງນີ້ຄັກເລີຍ. ນີ້ ຄົນເຈັບແຂ້ວນີ້ ນີ້ ໂອ້ຍ ຍັງ ເອົາ ເຮັດຕິລະ ໂອ້ ເຮັດແນວໃດ? ມັນບໍ່ແມ່ນນາງສົມພໍ ມັນງາສົມພໍ ມັນຊ່ຳມັນຊິມີນ້ຳ. ຄັນນາງມັນນີ້ ມັນກໍຫາຍເປັນປິດຖິ້ມໂລດເດ້ ແຂ້ວນີ້. ໂອ້ ຕົ້ມເຄື່ອງໃນຄືເກົ່າທຸກຄົນເດ້. ນີ້ ທີມງານຕົ້ມໄວ້ໃຫ້ເນາະ ແລ້ວກໍນາຍພານ ແລ້ວກໍຈີ່ໜັງມັນພ້ອມ ແລ້ວກໍປີ້ງປານິນພ້ອມນະ. ນີ້ ແມ່ນ ທັບບ່ອນເຮົາຢູ່ປີກາຍ 12 ຄົນຫັ້ນເດ້ ຍ່າງຢູ່ເທິງ ປີ້ງປານິນຕອນນັ້ນ. ອັນນີ້ນາຍພານຈີ່ໜັງມັນນະ ຜູ້ໃດບໍ່ໄດ້ກິນນີ້ຢ່າຟ້າວຕາຍ. ແຮະ ສົມໝູຕົວເຈົ້າເຮັດເດ້ ຍັງຢູ່ນີ້ເດ້ນີ້. ເອົາມາ ເອົາມາກິນ. ໂອ້ຍ ກິນຫຼາຍຢ່າງແທ້. ມັນຊິເສຍຫັ້ນຕິ. 1 ໂມງກ່ອນເປັນຫຍັງ? ນີ້ ກິນກ່ອນ ກຳລັງມາຮອດທຸກຄົນເອີຍ ຫິວເຂົ້າແຮງ. ໜັງຕິດຊີ້ນໄດ໋ນີ້. ໜຶ່ງສອງເດືອນ ພວກເຂົາບໍ່ໃຫ້ພວກ ຈະມາ ມາຊະ ຊ່ວຍກ່ອນ ບໍ່ໄດ້ ມາກໍຫິວເຂົ້າແຮງເລີຍທຸກຄົນເອີຍເນາະ. ມາກິນເຂົ້ານຳກັນທຸກຄົນເນາະ. ເຂົ້າເຮົາກໍຄືຊີ້ນໝູທີ່ໄດ້ຂອງເຊົ້ານະທຸກຄົນເອີຍ. ມີເທິງຈີ່ໜັງ ແລ້ວກໍປີ້ງກະເພາະມານຳນະ ແລ້ວກໍຕົ້ມເຄື່ອງໃນພ້ອມເນາະ. ຕົວນີ້ຂົ້ວຂະໝອງໃສ່ລີ້ນນະ ຂະໝອງມັນແຫຼະທຸກຄົນເນາະ. ມາ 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 ບາດນີ້ ໂອ້ ອາຫານເຮົາ ເປັນແນວໃດນີ້? ມັນມາຄ້າງ ຍັງບໍ່ໄດ້. ວັນເສົານີ້ຄືເຈັບ ນີ້ເລີຍ ໄປຊັ້ນ ຄືວ່າມັນ ເພາະວ່ານ້ຳມັນເບິດແລ້ວ. ນ້ຳ ເອົາອອກເດ້. ຄັກປະ ຕິດເປັນໜັງ. ຫຍັງລະ? ໂອ້ຍ ໂອ້ຍ ຄົນເຈັບແຂ້ວ. ກິນຊີ້ນແລ້ວກິນປາຕໍ່ທຸກຄົນເອີຍ. ນີ້ ປານິນເດ້ ປານິນໃນເຊນີ້ກໍມີເນາະ. ນີ້ ບໍ່ເຄີຍເຫັນ ເຫັນແຕ່ ກຳລັງເຫັນມື້ນີ້ແຫຼະ ປານິນໃນເຊນີ້. ທີມງານເຮົາກິນເຂົ້າແລ້ວກະຫາທີ່ຢູ່ທີ່ນອນແລ້ວບັດນີ້. ນອນໃກ້ກອງໄຟບໍ່ໄດ້ເດ້ ລົງເຊນວນທຸກຄົນເດ້ເນາະ. ກະມີແຕ່ຂ້າງກອງໄຟເດ້. ນີ້ຫົວໜ້າໃຫຍ່ເພິ່ນກະຢູ່ຂ້າງກອງໄຟເລີຍ. ກະພໍ່ນີ້ເພິ່ນຢູ່ຂ້າງກອງໄຟຄືກັນ. ໂອ້ ພໍ່ລຸງນີ້ກະຂ້າງກອງໄຟຄືກັນ. ອອກຈາກກອງໄຟບໍ່ໄດ້ດອກທຸກຄົນເອີຍ. ນີ້ ມີແຕ່ພໍ່ໃຫຍ່ຈ່ອຍນີ້ຢູ່ຕ່າງໝູ່ນີ້ ປົກຫົວຢ້ານຕີນແລ້ວເລີຍນີ້. ຕອນນີ້ກະເວລາ 5 ທຸ່ມກວ່າໆແລ້ວທຸກຄົນເອີຍເນາະ. ນາຍພານກະຊິພັກຜ່ອນກ່ອນຈັກຊົ່ວໂມງສອງຊົ່ວໂມງ ແລ້ວກະຊິອອກເດີນທາງຕໍ່ນະ ໄປຫາເລາະໃຕ້ຕາພຸ້ນແຫຼະເນາະ. ໂອ້ຍ ທີມງານເຮົານອນອຸລຸອາກລາອັກຢູ່. ໂອ້ຍ ໃຜມານອນຢູ່ນີ້? ໂອ້ ພານທ່ຽງກະບໍ່ໜາວບໍ່? ລາວມານອນໃກ້ນ້ຳແທ້. ໃຜແດ່ ພານໃຫຍ່ ເຮະ ມາເຫິງປານໃດ? ໂອ້ ເພິ່ນໝານໝິ່ນ ໝານຫອນໂຕໜຶ່ງໃດ໋ ພານໃຫຍ່. ເພິ່ນໄປຍ່າງມື້ຄືນນີ້ ໝານໂຕໜຶ່ງຫອນເລີຍ. ໂອ້ ຫອນຂາວແບບນາຍພານໄດ້ຊຸດກ່ອນທຸກຄົນເອີຍ. ແຕ່ວ່າມັນໂຕບໍ່ໃຫຍ່ເດ້ ຫອນຂາວໆນີ້. ນີ້ ແຕ່ຂົນໜວດມັນນີ້ຍາວຂະໜາດເດ້ ຫອນຂາວນີ້. ໂອ້ ເພິ່ນເຮັດ ເພິ່ນໄປໄດ້ຢູ່ໃສເດ? ພຸ້ນ ຫາງມັນຍາວເດ້ ຫາງມັນ ແຕ່ມັນແຕກຕ່າງກັບຫາງໝິ່ນ ຫາງໝິ່ນເດ້. ແຕ່ວ່າມັນກະບໍ່ມີກະດິ່ງຄືໝິ່ນເນາະ. ໝິ່ນນີ້ມັນຈະມີກະດິ່ງເດ້ ຫາງມັນນີ້. ຕີນມັນ ຕີນຄືຕີນໜູ ແບບໜູໃຫຍ່ເລີຍເດ້ນີ້. ພໍ່ໃຫຍ່ຈ່ອຍ ເບິ່ງ ຢອກພໍ່ໃຫຍ່ຈ່ອຍກ່ອນຈັກບາດ. ໝານແລ້ວ ໝານແລ້ວ. ກົດຫົວຢ້ານຕີນເລີຍ ພໍ່ໃຫຍ່ຈ່ອຍ. ພວກບັກຫຼາຍ ບິດຄີງບໍ່ມັນບັກຫຼາຍກໍດີ. ນີ້ເພິ່ນຈົ່ງປ່ອງໜ້ອຍດຽວແລ້ວນີ້ ເພິ່ນຕຸກນີ້ ເພິ່ນຄືເຮົາກິນກະເພາະກາເຟແລ້ວ ເຮົາກໍຊິໄປຍ່າງກ່ອນທຸກຄົນເດີ. ນີ້ແຫຼະ ຂຶ້ນເທິງ ໄປຍ່າງລັດເສົາກ່ອນ. ເສຍດາຍ ຄືນບໍ່ໄດ້ທັບໝູ. ນາຍພານຄິດວ່າຄວາຍ ຖ້າບໍ່ຄິດວ່າຄວາຍ ນາຍພານຍິງຫັ້ນກໍຮຽບຮ້ອຍແລ້ວທຸກຄົນເອີຍ. ໝູຖອກໃຫຍ່ອີ່ຫຼີ. ຕາມັນຫັ້ນຂຽວບັກໃຫຍ່ໆເລີຍ ຕາຫັ້ນ ສ່ຳແບບຕາງົວຕາອັນນັ້ນນະ ແບບຕາກວາງ. ນາຍພານກໍເລີຍບໍ່ໄດ້ທັບມັນ ນຶກວ່າຄວາຍເຂົາເຈົ້ານະ. ນີ້ຫົວໜ້າທີມເຮົາເຮັດຫຍັງອີກແຕ່ເຊົ້າແຕ່ເຊຍແທ້? ເອົາຕອກ ຊິສານຫຍັງ? ໂອ້ ສານກະເທາະບໍ່? ເຂົາກໍຢາກໄດ້ຢູ່ໄດ໋ ຈັກສອງໜ່ວຍ ພໍໄດ້ໄປຮ້ອງຮ່າງໄກ່ນີ້ ກະເທາະອັນນີ້. ໂອ້ຍ ລຸງຂ້ອຍເປັນຈັ່ງໃດເດ ເຈັບແຂ້ວ ເບິ່ງ ຖາມອາການເບິ່ງກ່ອນ. ເປັນຈັ່ງໃດແດ່ລຸງ ເຈັບແຂ້ວ ເຈັບແຂ້ງຂ້າງ? ເຊົາແລ້ວຕິ? ບໍ່ເຊົາ ຍັງຄືເກົ່າ. ໂອ້ຍ ຍັງຄືເກົ່າ. ໂອ້ຍ ທຸກຄົນເອີຍ ຫາຫວ່ານຫາຢາມາໃຫ້ເພິ່ນໃສ່ແດ່ເດີນີ້. ຜູ້ໃດຈັກຫວ່ານຢາທານັງໃສ່ແຂ້ວແມງນີ້ ເຈັບແຂ້ວແຮງນີ້ ນອນກໍຄ້າງໂອຍໆໆຢູ່ນີ້ ຢາມມອງກໍບໍ່ໄດ້ຢາມມື້ຄືນນີ້. ຖືໄກ່ໄປຕໍ່ນ້ຳກ່ອນທຸກຄົນເອີຍເນາະ ກະເທີມັນໄດ້ແຈ້ງແລ້ວ 5 ໂມງເຊົ້ານະຊ່ວງນີ້. ໄກ່ໄປຕໍ່ ໂອ້ ນອນບໍ່ທັນຕື່ນ ໄກ່ກໍດີ ຂັນໃຫ້ແມ່ເດີ. ດຽວພໍ່ຊິເອົາໄປລອງເບິ່ງຈັກບາດ ໄປຫາຢ້ຽມຢາມແຖວເຊນີ້ແຫຼະເນາະ. ນີ້ມັນເຮັດແລ້ວ ເອົາອີກ. ນີ້ ໄປ ບາດນີ້ ໄດ້ທີ່ຂອງເຈົ້າແລ້ວລູກເອີຍ ແທງເຂົາຫຼາຍພຸ້ນ ເພິ່ນໄດ້ໝູໄດ້ຫຼາຍໂຕນະ. ນີ້ ໂຕນີ້ໄດ້ໝູໄດ້ຫຼາຍທຸກຄົນເອີຍເນາະ ຍັງແຕ່ຂອງນາຍພານນີ້ແຫຼະ. ທີມງານເຮົາເອົາໄປຕໍ່ມັນກໍເຂົ້າມາຢູ່ ແຕ່ມັນບໍ່ເຕະນະ. ໄປບາດນີ້ ນີ້ກໍຄືເຄື່ອງເຮົານະ ໄກ່ເນາະ ນີ້ ເອົາໄກ່ໄປນຳມື້ນີ້ ພຸ້ນແຫຼະ ຂຶ້ນໄປເທິງພຸ້ນແຫຼະ ທີ່ທາງເສັ້ນກາງ ພາກເທິງ ພາກທີສອງນີ້ແຫຼະ ພຸ້ນແຫຼະ ຂຶ້ນເທິງພຸ້ນແຫຼະທຸກຄົນເອີຍເນາະ. ເຮົາໃຫ້ທີມງານເຮົາໄປກູ້ມອງນະ ກັບຫົວໜ້າໃຫຍ່ເນາະ ທີມງານເຮົາ ໝາກຮຽງ ໝາກພານໃຫຍ່ຫັ້ນແຫຼະ ເພິ່ນຊິໄປ. ສ່ວນນາຍພານເອງກະຊິໄປລັດເສົາ ໄກ່ໄປຕໍ່ນຳເລີຍມື້ນີ້ ຂຶ້ນໄປເທິງພຸ້ນແຫຼະ ບົນທາງເຮົາລົງມາພຸ້ນ. ໂອ້ ເພື່ອຊິຂຶ້ນວິດນີ້ ເມື່ອຍເດ້ທຸກຄົນ ເກືອບແຈ້ງພຸ້ນເດ້. ນີ້ກໍ 4 ໂມງປາຍບໍ່ຈັກນີ້ ກຳລັງຮອດທັບເກົ່າເຮົາ. ມັນຊັນແຕ່ບ່ອນນີ້ແຫຼະ ນີ້ກໍດີ. ນີ້ບ່ອນນີ້ແຮງຊັນ. ຕອນນີ້ເຮົາກໍແຍກກັບພານແອຄົນເດີນປ່າເລີຍເນາະ. ພຸ້ນແຫຼະ ເຮົາຊິຍ່າງເຕາະຕາມທາງເສັ້ນນີ້ໄປເລີຍທຸກຄົນເອີຍ ເພື່ອແຈ້ງນະ ແຈ້ງເຮົາກໍຊິຕໍ່ໄກ່. ເຮົາຊິຟັງມັນກິນບັກແຕ້ ຫຼືວ່າບັກກອກເດືອມນະ ທາງເສັ້ນນີ້ ວ່າມັນມີ ແຕ່ກໍບໍ່ເຄີຍໄປຈັກເທື່ອດອກ ກໍຊິລອງໄປເບິ່ງທຸກຄົນ. ເມື່ອກີ້ນີ້ໄກ່ປ່າຂັນນະທຸກຄົນ ນີ້ແຫຼະ ຂັນສາຍນີ້ແຫຼະເນາະ. ພານກໍຊິລອງປັກເບິ່ງສາຍນີ້ທຸກຄົນ ວ່າມັນຊິມາຫຼືບໍ່ເນາະ. ເວລາເຮົາເກັບນີ້ ເຮົາຕ້ອງເກັບລະອຽດເດ້ ມັນຈັ່ງບໍ່ຫຍຸ້ງ. ເກັບໄປຕາມລາຍມັນ. ຖ້າບໍ່ເກັບຕາມລາຍມັນ ມັນຈະຫຍຸ້ງນະທຸກຄົນ. ອາດຈະຜູກບໍ່ຍາວນະທຸກຄົນ ຖ້າຜູກຍາວມັນບໍ່ເຂົ້າເນາະ ມັນຈະຕື່ນໄກ່ເຮົາກ່ອນ ຜູກສັ້ນ. ໄປ ບາດນີ້ກໍຊິປະໄວ້ນີ້ເນາະ ເຮົາຊິຫານັ່ງແຕ່ກົກໄມ້ນີ້ທຸກຄົນເອີຍ. ຄັນແລ້ວເດ້. ຖ້າມັນມາໃກ້ໆ ເຮົາຈັ່ງຊິຍິງນະ. ຖ້າມັນໄປພັງນັ້ນ ເຮົາໃສ່ກັບດັກ ລັດໝົດແລ້ວພັງນະທຸກຄົນ. ເອົາ ລໍລຸ້ນກັນ. ຮຽບຮ້ອຍ ຮຽບຮ້ອຍທຸກຄົນ ໝານແລ້ວ ໝານແລ້ວທຸກຄົນ ໝານແລ້ວ. ນາຍພານຕໍ່ໄກ່ນະທຸກຄົນເນາະ ກະພໍດີມັນເຂົ້າມາພໍດີ ມັນບໍ່ເຕະນະທຸກຄົນ. ນາຍພານກໍເລີຍຕັດສິນໃຈທັບເອົາເນາະ. ໝານແລ້ວ ຜູ້ທຸກຄົນ ໄກ່ຜູ້ ໄກ່ຜູ້. ໂອ້ ກຳລັງຂັນນາຍພານຍິງໃສ່ເລີຍ. ນີ້ ຮຽບຮ້ອຍ ຮຽບຮ້ອຍທຸກຄົນ. ນີ້ ໂຕແລກຂອງໄກ່ເຮົານະ ນີ້ ຜູ້ໃຫຍ່ເລີຍທຸກຄົນເອີຍ ນີ້. ນີ້ ຜູ້ໃຫຍ່ເລີຍ ນີ້ ຂົນມັນ. ໂອ້ຍ ຜົນງານຂອງບັກເຕ້ຍເຮົາທຸກຄົນເອີຍ ນີ້. ພຸ້ນ ເລື່ອຍມັນ ຄວາມຍາວນະ ເລື່ອຍມັນຍາວອີ່ຫຼີ. ນີ້ ທີແລກມັນຊິເຂົ້າໄປເຕະກັບໄກ່ເຮົາແຫຼະທຸກຄົນເອີຍເນາະ. ມັນເຫັນຄື້ນນະ ມັນເຫັນຄື້ນນາຍພານແຫຼະ ມັນກໍກັບຄື້ນ ມັນເລາະ ເລາະ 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 ເລາະມາທາງນີ້ ມັນກະກຳລັງຊິຂຶ້ນໂພນນີ້ແຫຼະ. ນາຍພານກໍຍິງໄກເຕີບ ປະມານ 15 ແມັດເນາະ. ໄປໆ ບັດນີ້ ເຮົາກໍຊິຕໍ່ເມືອນຳທາງເລີຍແຫຼະ ຖ້າໄດ້ຍິນລະຫັດມັນຂັນ ເຮົາກໍຊິຕໍ່ໄປເລີຍເນາະ. ໂອ້ ນີ້ເລື່ອຍມັນງາມອີ່ຫຼີ ທັງຍາວເນາະ. ຫາງມັນນີ້ກໍງາມໆ ໃນຫາງມັນນີ້ ນີ້ ເລື່ອຍສ່ຳນີ້ຖືວ່າອາຍຸມັນແກ່ເຕີບເລີຍນີ້ ໄກ່ 2 ປີພຸ້ນບໍ່ຈັກນີ້. ຕ່າງກໍຂາວໆ ຕ່າງມັນ ຕ່າງງາມ ຕ່າງຂາວເນາະ. ເພາະວ່າໄກ່ ເປັນໄກ່ປ່ານີ້ມັນຈະ ຖ້າເປັນຕົວຜູ້ນີ້ມັນກໍຊິ ເພດເອມັນຕົວເອງໃຫ້ມັນຫຼໍ່ມັນງາມນະ ເປັນໄກ່ຜູ້ເນາະ. ເພາະວ່າມັນຊິໃຫ້ຕົວແມ່ ມັນຊິໃຫ້ຕົວແມ່ມັກມັນນະ ເພາະວ່າມັນຈະປະສົມເນາະ. ທີ່ວ່າໄກ່ແມ່ຫັ້ນກໍບໍ່ງາມເດ້ ໄກ່ປ່ານີ້ ບໍ່ຄືໄກ່ຜູ້ເນາະ. ໄກ່ຜູ້ນີ້ມັນຈະເສີມແຕ່ງໂຕມັນ ແບບຄົນເຮົາແຫຼະທຸກຄົນເອີຍ. ນີ້ ຫອນມັນກໍບໍ່ໄດ້ໃຫຍ່ດອກທຸກຄົນເອີຍ ແຕ່ຕ່າງມັນງາມເນາະ ຕ່າງມັນງາມເດ້. ນີ້ ບ່ອນມັນງາມອີ່ຫຼີແມ່ນທວດຫາງໝູ່ນີ້ທຸກຄົນ ມັນຈະອອກຂາວໆນະ. ຕົວນີ້ມັນຈະເປັນແດງໆເນາະ ນີ້ ຈະເປັນແດງໆ ຈະຂາວໆ ແລ້ວກໍມາໃສ່ຫາງອີກ ນີ້ ມາໃສ່ຫາງອີກ ມັນກໍຫາງກໍງາມນີ້. ໄປ ກັບພຸ້ນແຫຼະ ເຮົາຊິເລາະເມືອເລີຍນະທຸກຄົນເນາະ ຕໍ່ເມືອເລີຍ. ນີ້ ນີ້ ຜົນງານຂອງມັນທຸກຄົນເອີຍເນາະ ນີ້ ຜົນງານຂອງມັນ. ອ່ະ ມານ ມານ ມານ. ອ່ະ ນີ້ຜົນງານຂອງມຶງ. ໄປ ບັດນີ້ທຸກຄົນ ເລາະເມືອທັບເຮົາພຸ້ນແຫຼະທຸກຄົນເອີຍເນາະ. ຖ້າວ່າເຮົາເຫັນຮອຍມັນເຂຍມັນອີ່ຫຍັງ ເຮົາກໍຊິຕໍ່ອີກເນາະ ຕໍ່ເມືອເລີຍນະ ເມືອທັບເຮົາເລີຍເນາະ. ຕາມມັນ ຕາມມັນສວຍ. ຕອນນີ້ກໍເວລາ 7 ໂມງເຄິ່ງແລ້ວທຸກຄົນ. ຕອນນີ້ເຮົາກໍມາຮອດທັບແລ້ວທຸກຄົນເອີຍເນາະ. ນີ້ ເຮົາກໍຊິເອົາເຂົ້າເອົານ້ຳໃຫ້ໄກ່ກິນກ່ອນທຸກຄົນ. ໂອ້ ຢາກກິນນ້ຳແລ້ວໄກ່ເຮົາ. ເອົາ ເຂົ້າເຈົ້າໄດ໋ນີ້ ເອົາໃຫ້ນີ້. ໂອ້ ເຮົາລົງມາ ທີມງານເຮົາເກັບເນື້ອໝູນະ ທີ່ພານທ່ຽງໄດ້ມື້ວານ. ອຸ້ຍ ເຕັມທໍ່ເລີຍທຸກຄົນ ທໍ່ບັກໃຫຍ່ໆເລີຍ. ຄວາມສູງຂອງທໍ່ເລີຍ ໜຶ່ງ ສອງ 2 ຄືບ. ຕອນນີ້ກະທີມງານເຮົາມາຮອດແລ້ວທຸກຄົນເອີຍ ທີມງານເກັບລ່າງເຮົານະ. ປາກະຖືກຫຼາຍເດ້ທຸກຄົນເນາະ. ໂອ້ ມີແຕ່ປາ ປາປາກ ປາຫຼາດ ປາກົດຫັ້ນແຫຼະທຸກຄົນເອີຍ. ນີ້ ປາທີມງານເຮົາໃສ່ມາໄລ່ນະ ພໍດີເຕັມຖັງສີເລີຍ. ມາຮັບນຳເພິ່ນບໍ່ທັນຊ້ຳ. ເອົາ ໂອ້ຍ ພັນທອງແທ້ ມີແຕ່ນອນພີ່ນ້ອງເອີຍ. ກຳລັງນອນ. ບໍ່ເຫັນຮອດທີມງານມາ. ອັນນີ້ປາອັນໃດນີ້? ປາຄໍ່ ຄໍ່ຫຍັງວະ? ປາຄໍ່ຫຍັງນີ້ ພາຍາ? ປາເພີຍຂ່າ ນີ້ໃດ ສອງໂຕ ຂ້ອຍມານຳສອງຄົນນັ້ນນີ້ນະ. ຄົນລະໂຕ ວ່າແນວນັ້ນບໍ່? ແມ່ນ. ມັນບໍ່ຍາວເນາະ ອາຈານລາວຫາຍເນາະ ມັນບໍ່ຍາວປານີ້. ເອົ້າ ບາດນີ້ເຮົາກະຊິມາຊຳແຫຼະປານະ ຊຳແຫຼະປາຊ່ອຍທີມງານເຮົາເນາະ. ເຮົາຈັ່ງຊິອອກໄປຫາລ່າອີກມື້ແລງເນາະ. ເມື່ອຍດີ ເອົາເຮືອເຂົ້າກັນໄປຍັງ ແມ່ຂຸດເລີຍ ຄັນຮຽງ ເນາະ. ບໍ່ ຄັນຈະຊິເມືອຫັ້ນ ແມ່ນຫຍັງຊິປີ້ງປາຫຼາດມາຝາກໃຫ້ລູກຊາຍຂ້ອຍ. ບໍ່ແລ້ວ ມັນບໍ່ມີຂອງກິນ. ເສັງເນາະ ຄັນບໍ່ຮອດລູກຊາຍກໍບໍ່ວ່າກັນຕິ. ບໍ່ວ່າກັນດອກ ກໍຊິທຽບ ໂອ້ຍ ຢາກນຳ ຢາກກໍກິນແຫຼະເນາະ. ກິນເທື່ອສອງໂຕ ຢາກຊິກິນໂລດ. ໃຫ້ຈະກິນບໍ່ປາຫຼາດ? ໂອ້ ພາໃຫຍ່ພຸ້ນເນາະ ບໍ່ກິນປາຫຼາດ. ເມື່ອຍເດ້ຈ້າ ບໍ່ເມື່ອຍ. ໄປກ່ຽວເຂົ້າເລີຍ ແນວໃສ່ຂີ້ເຮົາ. ໂອ້ ມີເລື່ອງໜ້ອຍເດ້ ມີຖຽງບໍ່ໄດ້ມາ. ຂີ້ປານີ້ກໍເອົາບໍ່? ບໍ່ ບໍ່ເອົາດອກ ຄັນເອົາເນາະ ກະຈານເດ້. ໂອ້ ເປັນຫຍັງຄືບໍ່ເອົາ? ເອົາກໍໄດ້ ເອົາໄວ້ເມືອ. ຢ້ານເມົາ. ບໍ່ ເອົາກໍໄດ້ ຂ້ອຍຊິໃຫ້ເຈົ້າ. ເອົາເມືອພໍກັບເປັນຫຍັງ? ຍັງແຕ່ຂ້ອຍສອງຄົນກັບບ່າວວຽງກໍບໍ່ຄັກແລ້ວ. ວ່າໄດ້ໝູ ໃຜຊິໄປຫາມຊ່ອຍ? ຂ້ອຍຊິສົ່ງແຮງໃຫ້ດອກ. ຂ້ອຍຈ່ອຍແລ້ວກໍໄປໃສແລ້ວກໍບໍ່ໄດ້ເດ້ ຂ້ອຍຈ່ອຍ. ເອົາ ມັນຈຳເປັນແຫຼະເນາະ ກໍເລີຍວ່າເມືອກ່ອນ ງວດໜ້ານີ້ຈະບໍ່ໃຫ້ເກີດຂຶ້ນອີກ. ຮະ? ວ່າຫຍັງ? ວ່າຄັນວ່າຈຳເປັນກໍບໍ່ເມືອ. ແລ້ວເຈົ້າກໍຈຳເປັນຄືກັນ. ໂອ້ ຫົວໜ້າໄປປະຊຸມສອງມື້ແລ້ວ. ວ່າໃຫຍ່ກໍໂທຫາເຊົ້ານີ້ ໂອ້ຍ ມາເດີ ມາຊ່ອຍວຽກກັນເດີ. ເຮັດຈັ່ງໃດຍັງຄ້າງ ເອົາເບິ່ງມື້ອື່ນເດີ. ເມືອມັນກໍຊິບໍ່ໄດ້ເມືອຍົກທີມບໍ່ຊັ້ນນະ. ແມ່ນໄດ໋ເຈົ້າວ່າ ເນາະ ພວກຜູ້ເຖົ້າກໍຈະຊິຢູ່ບໍ່? ຢູ່ແນວຜູ້ເຖົ້າ ຢູ່ຢູ່ບໍ່? ຢູ່ກໍໄດ້ຢູ່ ເຮົາກໍດີ. ວຽກອີ່ສັງຂ້ອຍກໍຢູ່ໄດ້ ວຽກອີ່ສັງຂ້ອຍກໍຢູ່ໄດ້ ແມ່ນ້ອຍຢູ່ໄທກໍຍັງຢູ່ໄດ້ ແຕ່ວ່າມິນໄປເຮັດນີ້ຕິ ມັນຢູ່ບໍ່ໄດ້ເນາະ ຄັນຮຽນ. ເມຍນ້ອຍຢູ່ໄທ ວ່າເຮັດຄືມີເມຍນ້ອຍໄດ້. ເວົ້າເລື່ອງເມືອນີ້ກໍຢາກຄືກັນແຫຼະ ເລື່ອງເມືອ ຍັງ ເມືອນຳອີກ ວ່າຄິດຮອດລູກຊາຍ. ແມ່ນບໍ່? ລອງເມຍບໍ່ຢູ່ ລອງເບິ່ງດູ ເຂົາບອກ ເຮີ້ຍ ອັນນັ້ນ ບັກຫຳ ບັກຫຳ ອີຫຼ້າ ໃສແມ່ມຶງໄປໃສ ວ່າແລ້ວແຫຼະ ແມ່ນບໍ່? ໂອ້ ຄິດຮອດລູກຊາຍ. ເດ້ ບ່າວສັນຍາ ຄິດຮອດລູກຊາຍ ຍອມຮັບວ່າຄິດຮອດລູກຊາຍ. ໂອ້ຍ ບໍ່ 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 ບໍ່ຢາກເຊື່ອກໍໄດ້ດອກ ແມ່ມັນກໍມີສ່ວນນຳອີກ. ແມ່ນບໍ່? ບໍ່ໄດ້ວ່າໜ້ອຍໜຶ່ງຕັ້ງຫຼາຍເລີຍ. ມັນຄິດຮອດກ່ອນແລ້ວ ເຮົາວ່າຈັ່ງຊີ້ ຄິດຮອດລູກຊາຍແຮງ. ຂະໜາດຄັນຮຽງຍັງ ມາກໍບໍ່ເກີນ ສູງສຸດກໍປະມານ 4-5 ວັນນີ້ແຫຼະ. ກໍຄືອີເອື້ອຍມັນຫັ້ນ ເຮົາກໍບໍ່ໄດ້ລ້ຽງແຕ່ຍັງນ້ອຍຫັ້ນເດ້ ກໍບໍ່ປານໃດ. ເຈົ້າບໍ່ໄດ້ລ້ຽງບໍ່ນະ? ບໍ່. ໃຜລ້ຽງ? ແມ່ເຖົ້າ. ແມ່ເຖົ້າ. ນີ້ເຮົາລ້ຽງແຕ່ຍັງນ້ອຍ ບໍ່ເຫັນພໍ່ກໍໄຫ້ໂລດ. ພໍ່ກັບແມ່ໂຕໃດມັກຕິດ? ຕິດເບິດສອງ. ອໍ ສະແດງວ່າ ບໍ່ໄດ້ ເຂົາວ່າຕິດຂໍ້ ອຸ້ມມາເລີຍ. ໂອ້ ເກືອບເດ້ ເກືອບເດ້. ນີ້ປາ ປາພີ່ອ້າຍ. ມື້ແລງຫາທຳຜົນງານຄັກ ໆ. ໂອ້ ເຮັດໄປໄດ້ເດ້ ເຮົາຈັ່ງຊິໄດ້ຮັບນີ້ເດ້. ຄືວ່າແຫຼະ ຕົ້ນອັນນັ້ນຄືແຕ່ວ່າ ຂ້ອຍຫັນໄຟຫັ້ນ ຂ້ອຍຊິກໄວ້ເບິດ. ນີ້ຂອງເຮົາຈຳຈຸດແລ້ວ ມັນຢູ່ບຽງຂ້າງຊ້າຍຈັກໜ່ອຍ ເວລາເຮົາຍິງກາງຄືນ ໄຟມັນຢູ່ຫັ້ນໂລດ ກໍໂຄມ. ພໍ່ເຖົ້າເຫັນຮອດຫຼັງມັນ ຂອງໃກ້ໆ ບໍ່ພໍ 3 ແມັດໜຶ່ງ. ເຖົ້າໃສ່ບ່າເບື້ອງຊ້າຍນີ້ປັບໂລດກັບໄຟ ບໍ່ຫາຍາກຊິກ. ບໍ່ໄດ້ພາດຮອບ ແມ່ນ ບໍ່ພາດ ແມ່ນຂອງເຈົ້າ. ຫ້ອງຫົວໝໍນະມັນຢູ່ຊື່ແຫຼະ. ເຮົາເຊັກໄປເບື້ອງຊ້າຍນີ້ມັນກໍຂຶ້ນໂລດ. ຫາກເທື່ອສາມນີ້ເພິ່ນເສັດເດ້ ຄັນເຫັນເທື່ອສາມອີກບັດນີ້ ເຂົາບໍ່ໃຫ້ເພິ່ນໄປລອດດອກ. ໃກ້ໆປານນັ້ນຍັງໃຫ້ພາດເຈົ້າ. ໂອ້ ບໍ່ຈັກຫຼາຍ. ຫາກເຂົານັ່ງຢູ່ຫົວຫັ້ນນະ ເຂົາບໍ່ໃຫ້ພາດ ຖ້າໄປເຫັນນັ່ງປານນັ້ນໃດ ເຂົາບໍ່ໝັ້ນໃຈວ່າມັນເປັນເນື້ອສັດປ່າຊື່ໆຄືນ. ຄັນຂ້ອຍໝັ້ນໃຈຫັ້ນ ໂອ້ຍ ພໍ່ໃຫຍ່ຈ່ອຍຫົວແຂ້ວແຫ້ງອີກແລ້ວ ແຕ່ລາວກໍຍັງຝັນວ່າເຂົາຊິໃຫ້ອີກໂຕໜຶ່ງ. ເອົາ ເຮົາຈະມາປີ້ງປາຫຼາດຕໍ່ທຸກຄົນເອີຍ. ເກືອປາຫຼາດແຊບໆກ່ອນ ປີ້ງຝາກເມືອໃຫ້ລູກຊາຍກ່ອນ ລູກຊາຍບໍ່ມີແນວກິນ. ໂຕນີ້ມັນຢາກເນົ່າແຫຼະ ຄວາມແຊບເບິດຢູ່ໃນປາຫຼາດນີ້ແຫຼະ ເພາະວ່າຊີ້ນມັນຫຼາຍທຸກຄົນເນາະ. ຖ້າເຮົາບໍ່ສຽບມັນຈະຫັກນະ. ໂອ້ຍ ໄມ້ໜຽວອີ່ຫຼີ ປີ້ງພໍດີ ຫີບໜຶ່ງສອງໂຕພໍດີ. ໄດ້ກິນຫຼາຍມື້ໄດ໋ນີ້ ສອງໂຕນີ້ ສີ່ຫ້າມື້ພຸ້ນ. ປີ້ງແລ້ວກໍໃສ່ຕູ້ເຢັນໄວ້ອຸ່ນ ໃຫ້ຄົນນ້ອຍກິນນະ. ນີ້ເບິດຍາວເລີຍ. ໂອ້ຍ ລອງເບິ່ງ. ເອົາໄປບໍ່ແວ່ນ? ເອີ ໃສ່ແວ່ນ. ເອີ ໃສ່ແວ່ນເຊື່ອຢູ່ດອກ ຄັນບໍ່ໄດ້ໃສ່ແວ່ນ ບໍ່ຢາກເຊື່ອປານໃດ. ເບິ່ງນັ້ນລະຊິ ໂອ້ຍ ເກັ່ງວ່າຮຽບຮ້ອຍ ຂຶ້ນໄປ ໂອ້ ບໍ່ຈັກໜາວ ບໍ່ຈັກອີ່ຫຍັງ ຄາເຊັດ ຖ້າໄດ້ສ່ຽວໃຊ້ມັນຂຶ້ນຕອນໃດ ໂອ້ຍ ຂ້ອຍຢາກຖີບໄປເອງ. ໂອ້ຍ ເຫັນແຕ່ຕາມັນບັງ ໂອ້ ແມ່ຕາດຽວ. ໂອ້ຍ ເຈົ້າເຫັນບໍ່ໂຕ. ນີ້ແຫຼະຂອງຝາກລູກຊາຍມື້ອື່ນ ປາຫຼາດ. ຮຽນມັນກິນປະຫຼາດກ່ອນທຸກຄົນເອີຍ. ໃຫຍ່ຂຶ້ນມາມັນກະຊິບໍ່ກິນຄືພານໃຫຍ່ເນາະ. ໄດ້ຍິນແຕ່ໂຕວ່າເຮົາທຳໄດ້ເວີຍ ວ່າຊັ້ນ. ເພິ່ນບໍ່ພັນ ເພິ່ນບໍ່ພັນ. ຖ້າວ່າເພິ່ນພັນ ເພິ່ນໄປດູ ພານທ່ຽງຫັ້ນ. ເຈົ້າລົດ ໂອ້ຍ ມາໝໍປຶງປັງກະເຊີຍຕຸ້ຍ. ເຮົາຄິດໃນໃຈຢູ່ ມັນດຳ ມັນບໍ່ຢູ່ຊື່ແນວນີ້ດອກ. ເຮົາຢາກໄປເບິດເທົ່ານັ້ນ. ໂອ້ ເຮົາຈົນເຫິງເຕີບ ເຮົາຈັ່ງໄດ້ນອນຫຼັບ ພວກເຮົາຢາກໄປ. ນີ້ເນື້ອໝູຂອງເຮົາ ຄຳວ່າໄລ່ໂຕຂອງນາຍພານ ຖືກແຮ້ວຂອງນາຍພານຫັ້ນ ໂອ້ ແຮງຫຼາຍ ເຕັມເບິດຮ້ານ. ໂຕນີ້ກໍຄືເນື້ອໝູນ້ອຍເນາະ. ໄປໄລ່ຄືນນີ້ອີກແຮງຄັກເລີຍທຸກຄົນເອີຍ. ບັກທອກໃຫຍ່ນະ ປະມານ100 ປາຍກວ່າໂລພຸ້ນແຫຼະ. ນາຍພານຄິດວ່າຄວາຍ ຄັນບໍ່ຄິດວ່າຄວາຍຫັ້ນເສັດແລ້ວ. ຫຼັງຈາກເຮົາຄົວປາແລ້ວ ຊຳແຫຼະປາແລ້ວທຸກຄົນເອີຍເນາະ ເຮົາກໍຊິສາງມອງກ່ອນ ແລ້ວກໍສ່ວນທີ່ຍັງເຫຼືອກໍທີມງານເຮົາເຮັດນະ ເພິ່ນກໍຊິໝັກຂຶ້ນຮ້ານເຮົາຄືເກົ່ານະທຸກຄົນເອີຍເນາະ. ເພື່ອສາງຊິແລ້ວນີ້ ໂອ້ ໃຊ້ເວລາຫຼາຍເຕີບເລີຍທຸກຄົນ. ນີ້ກໍກະບ່າຍໂມງເຄິ່ງແລ້ວນີ້. ໂອ້ ມີແຕ່ໃບໄມ້ເດີ ໃບໄມ້ຫຼາຍ. ເກັບໝູ ນີ້ ພານໃຫຍ່ເຮັດສົ້ມຂີ້ປາ ເອົາແນວນີ້ເລີຍບໍ່? ວ້າຍ ລອງຊິມເບິ່ງ. ໂອ້ ເຕະຫຼັງແລ້ວບັດນີ້ ຫອມກຸ້ມເລີຍ. ໂອ້ຍ ເຮົາຕຳຂ່າໃສ່ເດ້. ໂອ້ ແນວນັ້ນບໍ່? ເມືອບ້ານນີ້ປະມານ3 ວັນນີ້ ເຮົາປຸງກິນໄດ້ເລີຍ. ຫອມອີ່ຫຼີເນາະ. ຊອຍຕະໄຄລົງ ແລ້ວແປ້ງນົວລົງຈັກໜ່ອຍ ຕຳເຂົ້າຂົ້ວລົງ. ສຸດຍອດໄດ໋ທຸກຄົນເອີຍ. ພິກດິບຄຸຍເນາະ. ຄັກເລີຍ ແຊບເດ້. ພານຮຽງເຮັດເມື່ອມື້ໜຶ່ງຢູ່ ໜ້ອຍດຽວນະ ກິນຍັງແຊບ. ໃນເມື່ອເຮົາສາງມອງແລ້ວທຸກຄົນ ນາຍພານກໍຊິອາບນ້ຳກ່ອນ ອາບນ້ຳແລ້ວເຮົາກໍຊິກິນເຂົ້າກິນນ້ຳ. ເອົານ້ອງໝາໄປໄລ່ບັກເວີຕໍ່ທຸກຄົນເອີຍ. ນີ້ແຫຼະທຸກຄົນເອີຍ ເວລາເຮົາມາຢູ່ໃກ້ນ້ຳນີ້ ສະບາຍການອາບນ້ຳອາບໃນເນາະ. ນີ້ ຖ້າເຮົາຢູ່ໃກ້ນ້ຳນີ້ ຖືວ່າເຮົາເຮັດວຽກເຮັດຫຍັງແລ້ວ ເຮົາກໍອາບນ້ຳເລີຍທຸກຄົນເອີຍເນາະ ອາບນ້ຳແລ້ວກິນເຂົ້າເນາະ. ໂອ້ ປີ້ງປາຫຼາດນີ້ ມື້ອື່ນລູກຊາຍເຮົາໄດ້ກິນເດ້ນີ້ ຈັກຊິເນົ່າກໍບໍ່ຈັກເນາະ. ບາງທີກໍ ໂອ້ ເອົາບໍ່? ເອົາຊັ້ນ ກິນໂລດຊະຊັ້ນ. ປາໃຫ້ບັກໄພລິນເປັນຫຍັງ? ບໍ່ ເຮົາຍັງຊິໃສ່ຢູ່ເດ້ ມື້ແລງຊິບໍ່ຖືກບໍ່ຈັກໂຕເນາະ. ມັນຊິໄດ້ສົກກວ່າກັນນະ. ເອີ ແມ່ນ. ເອົາ ໃຫ້ພານໃຫຍ່ຊະ. ເອີ ເອົາ. ໂອ້ຍ ໂຕນີ້ກໍຄື ນີ້ ປາທີ່ມັນແຫ້ງແລ້ວນະ ໃສ່ເຄື່ອງທໍ້ເດ້ທຸກຄົນ. ໂຕນີ້ຄືຊິໄດ້ຢູ່ທໍ້ໜຶ່ງທີ່ເຮົາຕາກໄວ້ຢູ່ນີ້ເນາະ. ແມ່ນໆ ພຸ້ນ ໂຕນີ້ຄືຊີ້ນສັນມັນ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບອົກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.